ເຄເນາະ ພີ່ນ້ອງ ທາງທີມງານກະຊິໄດ້ກັບແລ້ວເນາະ. ໂດຍ ໂດຍ. ໂດຍ ສະບາຍດີເດີ. ຂໍເດີນທາງ ໄປຕໍ່ ໂດຍ ໂດຍ ໂດຍ. ໂອເຄເນາະ ແຕ່ວ່າຝາກເດີ. ໂດຍ ໂດຍ. ເນາະ ກະທາງທີມງານບ່າວເຈັບບ່າວຕູນເພິ່ນກະຄາວຽກແດ່ເນາະ ພີ່ນ້ອງເນາະ ແລ້ວກະບ່າວມິກສືບຕໍ່ເລີຍ ທາງຈາກຊ່ອງຂອງບ່າວເຈັບເພິ່ນ ບ່າວມິກກະເຂົ້າມາສືບຕໍ່ ແລ້ວກະຊິສອບຖາມນ້ອງໆ ໄດ້ງົບປະມານເຂົ້າມາ ນີ້ແຫຼະເປັນສັງກະສີເຂົ້າມາເນາະ ພີ່ນ້ອງເນາະ. ກ່ອນອື່ນໝົດກະກາບຂອບອົກຂອບໃຈ ແລ້ວກະທັກທາຍສະບາຍດີ FC ທຸກໆທ່ານທີ່ເຂົ້າມາຊ່ອງບ່າວມິກເນາະ ບໍ່ວ່າຊິເປັນຝັ່ງໄທຫຼືຝັ່ງລາວ ກະຍິນດີນຳເດີພີ່ນ້ອງເດີ. ບ່າວມິກຊິບໍ່ໄດ້ເຫັນໜ້າແນ່ເນາະພີ່ນ້ອງ ເພາະວ່າບໍ່ມີກ້ອງໜ້າປານໃດ ແລ້ວກະຊິ ຂອບອົກຂອບຄຸນ FC ທຸກໆທ່ານທີ່ເຂົ້າມາສູ່ຊ່ອງບ່າວມິກ ບໍ່ວ່າຊິ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເຂົ້າມາເດີພີ່ນ້ອງເດີ ເຮັງໆປັງໆ ພີ່ນ້ອງ. ໂອເຄເນາະພີ່ນ້ອງເນາະ ຕອນນີ້ກະມີແຕ່ບ່າວມິກຊິໄປເບິ່ງຢູ່ທາງເຮືອນເພິ່ນກ່ອນເນາະພີ່ນ້ອງເນາະ ກະຊິໃຫ້ພີ່ນ້ອງໄດ້ເຫັນນຳກັນທາງຊ່ອງບ່າວມິກ ເພາະວ່າທາງເພິ່ນກະໄດ້ຕັດຫຼັງຮຽບຮ້ອຍແລ້ວ ລໍຖ້າແຕ່ສັງກະສີທີ່ທາງງົບບ່າວເຈັບເພິ່ນໄດ້ມອບໃຫ້ເນາະພີ່ນ້ອງເນາະ ໄດ້ຊ່ວຍເຫຼືອນີ້ແຫຼະ ມີຜູ້ໃຫຍ່ທາງບ່າວເຈັບເພິ່ນໄດ້ມາຊ່ວຍເຫຼືອ ກະຊິໃຫ້ພີ່ນ້ອງໄດ້ຂຶ້ນໄປເບິ່ງນຳກັນເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ບ່າວມິກກະໄດ້ຂຶ້ນມາເທິງເຮືອນຂອງນ້ອງນ້ອຍກັບນ້ອງໄມເພິ່ນແລ້ວເນາະພີ່ນ້ອງເນາະ. ສືບຕໍ່ຈາກຄລິບບ່າວເຈັບຄືເກົ່າຫັ້ນແຫຼະພີ່ນ້ອງ ທີ່ບ່າວເຈັບໄດ້ມອບໝາຍໃຫ້ບ່າວມິກດູແລແທນເນາະ ກະຊິໄດ້ມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ເຫັນນຳກັນ ຖືວ່າສຳເລັດພີ່ນ້ອງ. ລໍຖ້າແຕ່ທາງສັງກະສີມາເນາະພີ່ນ້ອງເນາະ. ຕອນນີ້ກະກ້າວໜ້າໄປຫຼາຍເຕີບພີ່ນ້ອງເອີຍ ກະເຂົ້າມາອັບເດດໃຫ້ເຫັນນຳກັນນະພີ່ນ້ອງເອີຍ. ບ່າວມິກກະຊ່ວງນີ້ກະບໍ່ທັນໄດ້ໄປໃສນະພີ່ນ້ອງເນາະ ເຂົ້າມາອັບເດດເຮືອນນ້ອງນ້ອຍກັບນ້ອງໄມນີ້ແຫຼະ ໃຫ້ພໍ່ແມ່ພີ່ນ້ອງໄດ້ຮູ້ໄດ້ເຫັນເນາະ ແລ້ວກະໄດ້ ແລ້ວບ່າວມິກຊິໄປສອບຖາມທາງນ້ອງນ້ອຍກັບນ້ອງໄມເພິ່ນເນາະພີ່ນ້ອງເນາະ. ຕອນນີ້ບ່າວມິກຊິອັບເດດຫຼັງຄາເຮືອນທີ່ທາງງົບບ່າວເຈັບໄດ້ຮັບເໝົາເນາະ ຫຼັງຄາເຮືອນຖືວ່າໃຫ້ແລ້ວເລີຍພີ່ນ້ອງເອີຍ. ຖືວ່າຫຼັງຈາກແລ້ວຕັດຫຼັງກະ ຖ້າມີງົບມາໃໝ່ ຊິແມ່ນສິ່ງທີ່ເພິ່ນຂາດຫາຍແຫຼະ ກະໄດ້ສອບຖາມເພິ່ນໝົດແຫຼະເນາະ ຊິແມ່ນເປັນນີ້ແຫຼະ ແປ້ນແອ້ມ ນີ້ແປ້ນແອ້ມ ຍັງແຕ່ແປ້ນແອ້ມເນາະພີ່ນ້ອງເນາະ ແລ້ວກະວົງກົບອີ່ສັງ ວົງກົບ ເປັນວົງກົບ ວົງກົບນີ້ກະໄດ້ຖາມເພິ່ນແລ້ວເນາະ ທາງວົງກົບນີ້ຊິປະມານຢູ່ສາມ ປ່ອງຢ້ຽມສອງ ຫ້ອງນອນສອງ ພີ່ນ້ອງເອີຍ ຊິໃສ່ແຕ່ຫ້ອງນອນສອງຫ້ອງນີ້ແຫຼະ ເພາະວ່າປ່ອງຢ້ຽມກະສອງປ່ອງພີ່ນ້ອງ. ຖ້າໄລ່ເປັນບານກະ ບານປະຕູນີ້ກະສາມເນາະ ສາມບານ ປ່ອງຢ້ຽມສີ່ບານພີ່ນ້ອງເອີຍ. ໂອເຄພີ່ນ້ອງ ບ່າວມິກກະຊິໄດ້ລົງໄປຫາທາງນ້ອງໆເພິ່ນເນາະ ຕອນນີ້ວ່າເພິ່ນເຮັດຫຍັງຢູ່ ແລ້ວກະຊິໄດ້ອັບເດດໄປນຳກັນເລີຍ ເພິ່ນເຮັດຫຍັງຢູ່ເວລານີ້ເນາະ. ກະຫຼັງຈາກນັ້ນບ່າວມິກກະຊິໄດ້ສອບຖາມນ້ອງໆເພິ່ນ ເລື່ອງທີ່ມີງົບເຂົ້າມາໃຫ້ນ້ອງໆເພິ່ນເນາະ ໄດ້ ນີ້ແຫຼະຄວາມຝັນຂອງນ້ອງເພິ່ນທີ່ຢາກໃຫ້ເປັນຈິງ ຄືວ່າບ້ານໃຫ້ແລ້ວເນາະພີ່ນ້ອງເນາະ. ໄປ ໂອເຄພີ່ນ້ອງ ລົງໄປຫານ້ອງໆເພິ່ນເລີຍ. ໄປພີ່ນ້ອງ ໄປເຮືອນຂອງນ້ອງນ້ອຍກັບນ້ອງໄມ ຊິແມ່ນໜຶ້ງເຂົ້ານີ້ແຫຼະພີ່ນ້ອງເອີຍ. ທາງນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳນີ້ແຫຼະ ກະຊິເຂົ້າໄປສອບຖາມເພິ່ນເລີຍພີ່ນ້ອງ. ບາຍດີເດີ. ໂດຍ ເຮັດຫຍັງຢູ່ນີ້ນ້ອງ? ໜຶ້ງເຂົ້າ. ໜຶ້ງເຂົ້າບໍ່? ໂດຍ. ໂອ້ ສຸກແລ້ວບໍ່ເຂົ້າ? ຍັງ. ຍັງເນາະ. ໂດຍ. ນ້ອງໄມ້ເດ? ນ້ອງໄມ້ໄປຫົດສວນຜັກ. ໂອ້ ໂອເຄເນາະພີ່ນ້ອງ. ດົນແລ້ວບໍ່ໜຶ້ງນີ້? ຫາກະໜຶ້ງຢ່າງ. ຫາກະໜຶ້ງບໍ່? ໂດຍ. ໂອເຄພີ່ນ້ອງ ກະທາງນ້ອງນ້ອຍເພິ່ນກະໄດ້ໜຶ້ງເຂົ້າໜຶ້ງນ້ຳເນາະ. ສິກແລ້ວບໍ່? ສິກແລ້ວ. ອໍ ຈັກໜ້ອຍກະຊ່ວຍເນາະ. ແມ່ນ. ໂອເຄ ນີ້ແຫຼະ ກະຊິມາຫານ້ອງເພິ່ນ ກະຊິໄດ້ສອບຖາມນ້ອງເພິ່ນ ແລ້ວກະ ແລ້ວບັດລະຊິເອົານ້ອງນ້ອຍກັບນ້ອງໄມ້ມາຢູ່ນຳກັນ ກະຊິໄດ້ສອບຖາມພ້ອມໆກັນເລີຍພີ່ນ້ອງເອີຍ. ແລ້ວຕອນນີ້ໃຫ້ນ້ອງເພິ່ນເຮັດວຽກເຮັດງານໄປນຳ ແລ້ວບ່າວມິກກະຊິໄດ້ອັບເດດໄປນຳເນາະ. ພີ່ນ້ອງເພິ່ນກະໄດ້ໜຶ້ງເຂົ້າເດນີ້ເນາະ. ໜຶ້ງເຂົ້າແລ້ວກະຈັ່ງລົງລ້າງຖ້ວຍລ້າງບ່ວງບໍ່? ໂດຍ. ໂອເຄ ໜ້ອຍບ່າວມິກຊິລົງໄປຫານ້ອງໄມ້ເພິ່ນ ຫົດນານຢູ່ເນາະ. ແມ່ນ. ເດີ ອ່ະ ບ່າວຊິຂຶ້ນໄປເດີ. ໂດຍ. ນີ້ແຫຼະພີ່ນ້ອງ ນີ້ແຫຼະ ທີ່ກຳລັງໜຶ້ງເຂົ້າພີ່ນ້ອງເອີຍ. ປີໜ້າມານີ້ກະໄດ້ເດີ ມັນຈັ່ງອັນນັ້ນກະໄດ້ ແຕ່ລໍຖ້າເຂົ້າສຸກເນາະ. ແມ່ນ. ນ້ອງນ້ອຍເພິ່ນ ແລ້ວບ່າວມິກຊິລົງໄປຫານ້ອງໄມ້ ແລ້ວຊິເອີ້ນນ້ອງນ້ອຍກັບນ້ອງໄມ້ມາເວົ້ານຳກັນ ຖາມຄວາມຮູ້ສຶກພ້ອມໆກັນເນາະ. ໂດຍ. ໂດຍ ມີແຕ່ ໂອເຄພີ່ນ້ອງ ບ່າວມິກຊິລົງໄປຫານ້ອງໄມ້ກ່ອນເດີ. ໂດຍ. ແລ້ວນ້ອງເຮັດວຽກເຮັດງານ ຈັ່ງບ່າວມິກຊິມາສອບຖາມເລື່ອງມີງົບມີປະມານນີ້ລະເດີ. ໂດຍ. ວ່າມີງົບຫຍັງແດ່ທີ່ໄດ້ມາ ແລ້ວກະອີ່ສັງແດ່ທີ່ນ້ອງຂາດຫາຍເດີ. ໂດຍ. ໂອເຄ ໄປພີ່ນ້ອງ ລົງໄປລຸ່ມເລີຍ. ໂອເຄພີ່ນ້ອງ ຊິໄປນີ້ແຫຼະ ນ້ອງໆເພິ່ນກະແຕ່ລະມື້ ອັນນີ້ກະລົງມາຫາທາງນ້ອງໄມ້ເພິ່ນຕໍ່ພີ່ນ້ອງເອີຍ. ທາງນ້ອງນ້ອຍເພິ່ນກະໜຶ້ງເຂົ້າຢູ່ເທິງເຮືອນ. ຊິເຮັດຫຍັງນີ້? ຕຽມຫົດນານບໍ່? ໂດຍ. ໂອ້ ເອົາໆໆ ຫົດໄປໂລດ. ນ້ອງເພິ່ນຕຽມຫົດນານ ແຕ່ໃຫ້ນ້ອງໆເພິ່ນເຮັດວຽກກ່ອນພີ່ນ້ອງເອີຍ ແລ້ວບ່າວມິກຈັ່ງຊິເອົານ້ອງໆເພິ່ນສອບຖາມນຳກັນເລີຍພີ່ນ້ອງ. ໄດ້ບໍ່ເຮັດແນວນັ້ນນະ? ໄດ້. ໄດ້ບໍ່? ອໍ ນີ້ແຫຼະ ກະຄືວ່າໃກ້ຈະສຳເລັດເນາະພີ່ນ້ອງເນາະ ກະ ກໍມີກະດີໃຈນຳນ້ອງໆເພິ່ນ ທີ່ມີຜູ້ໃຫຍ່ໄດ້ມາຊ່ອຍເຫຼືອ ຜູ້ໃຫຍ່ໃຈບຸນເພິ່ນໄດ້ສະໜັບສະໜູນ ແລ້ວກະຊ່ອຍເຫຼືອນ້ອງໆເພິ່ນ. ທາງບ່າວມິກເຫັນກະດີໃຈ ແລ້ວກະຢາກໃຫ້ນ້ອງໆເພິ່ນໄດ້ຫັ້ນນະ. ຕອນນີ້ນ້ອງເພິ່ນກະກຳລັງຫົດນານ ແລ້ວກະທາງນ້ອງນ້ອຍເພິ່ນກະໜຶ້ງເຂົ້າເນາະພີ່ນ້ອງເນາະ. ກະແລ້ວນ້ອງໆເພິ່ນເຮັດວຽກເຮັດງານແລ້ວ ຈັ່ງຊິສອບຖາມພ້ອມໆກັນພີ່ນ້ອງເອີຍ. ໄປເບິ່ງນ້ອງເພິ່ນຫົດນານກ່ອນ. ເພິ່ນຫົດນານຢູ່ພີ່ນ້ອງເອີຍ. ແຕ່ບ່າວມິກຊິບໍ່ມີໄມເນາະພີ່ນ້ອງ ນ້ອງເພິ່ນເວົ້າກະຊິບໍ່ໄດ້ຍິນປານໃດດອກ ເພາະວ່າບໍ່ມີໄມ ເພາະວ່າໂທລະສັບນີ້ມັນກະໃສ່ໄມບໍ່ໄດ້ແດ່ພີ່ນ້ອງເອີຍ. ຫົດນານ ຜັກເພິ່ນກະງາມເດ້ພີ່ນ້ອງ ເຫັນບໍ່? ຜັກສະຫຼັດເນາະ ຜັກເອີ້ນຜັກສະຫຼັດພີ່ນ້ອງ ຜັກເພິ່ນກະງາມດີພີ່ນ້ອງ. ເປັນສວນຜັກອີກູເພິ່ນ ຖືວ່າມີສວນຜັກຄົວເຮືອນຂອງນ້ອງໆເພິ່ນ ກັບ ທາງຊ່ອງບ່າວມິກກໍບໍ່ທັນໄດ້ມາຖ່າຍດອກ. ນີ້ລະຊິເປັນໂຕຂະໜານທີ່ຊິມີທີມງານໄດ້ມາຂຸດຊ່ອຍນ້ອງໆເພິ່ນເນາະ ກໍໄດ້ກ້າເບ້ຍຜັກປົງແລ້ວພີ່ນ້ອງເອີຍ ເຫັນບໍ່? ນ້ອງໆເພິ່ນກ້າເບ້ຍຜັກໃໝ່ ຖືວ່າປົງແລ້ວພີ່ນ້ອງ ພໍໄດ້ແກ້ໄຂຄອບຄົວຂອງນ້ອງເພິ່ນຫັ້ນລະ. ໂອເຄພີ່ນ້ອງ ມີແຕ່ລໍຖ້ານ້ອງເພິ່ນຫົດນານແລ້ວເນາະ ແລ້ວກະທາງນ້ອງນ້ອຍໜຶ້ງເຂົ້າແລ້ວ ກະບ່າວມິກຈັ່ງຊິໄດ້ມາສອບຖາມນຳກັນເລີຍ ຖາມຄວາມຮູ້ສຶກທີ່ມີຜູ້ຫຼັກຜູ້ໃຫຍ່ໄດ້ເຂົ້າມາຊ່ອຍເຫຼືອນ້ອງເພິ່ນ ແລ້ວວ່າເປັນຈັ່ງໃດເນາະ. ແລ້ວກໍທາງຊ່ອງບ່າວມິກເອງກໍຍັງບໍ່ທັນໄດ້ອັບເດດເດ້ ເວລານ້ອງເພິ່ນເຮັດວຽກເຮັດງານນັ້ນ ແຕ່ທີມງານເນາະ ໄດ້ອັບເດດໃຫ້ FC ທຸກໆທ່ານໄດ້ເຫັນເນາະ. ຫົດຜັກນີ້ພີ່ນ້ອງເອີຍ ຕິດຕາມເບິ່ງນຳກັນທາງຊ່ອງບ່າວມິກເດີພີ່ນ້ອງເດີ. ຊ່ວງນີ້ກະບໍ່ທັນໄດ້ອອກໄປທາງໃດເນາະພີ່ນ້ອງເນາະ ກະຊິໄດ້ແຕ່ມາອັບເດດນ້ອງນ້ອຍກັບນ້ອງໃໝ່ເພິ່ນນີ້ແຫຼະພີ່ນ້ອງເອີຍ. ສັງເກີບກໍບໍ່ໃສ່ບໍ່? ບໍ່ໃສ່ເກີບອີກ. ໂອ້ຍ ເກີບກໍບໍ່ໃສ່ເນາະ ເປື້ອນເນາະ. ສູດນ້ອງເພິ່ນເຮັດກໍສະບາຍຄືກັນ ຜິດແຕ່ພູຍມັນໜ້ອຍເນາະ ຫົດນານກະລຳບາກນະພີ່ນ້ອງເອີຍ ເພິ່ນມີພູຍໜ້ອຍແດ່. ເນາະ ນ້ອງເພິ່ນກະເຮັດນານຖ້າ ອັນນີ້ກະໄດ້ພາບ ກະຖືວ່າຊົງງາມພີ່ນ້ອງ ເຮືອນຂອງນ້ອງນ້ອຍກັບນ້ອງໃໝ່ນີ້ ເປັນເຮືອນໄມ້ ແຕ່ວ່າເຮັດເປັນຊົງງາມດີພີ່ນ້ອງເອີຍ. ນີ້ແຫຼະ ສວນຜັກຂອງນ້ອງໆເພິ່ນເນາະ. ຊ່ວງນັ້ນບໍ່ມີຮົ້ວຍາກແລ້ວເນາະ. ໂດຍ. ມີແຕ່ໄກ່ມາເຂ່ຍຢູ່ພີ່ນ້ອງ ຊ່ວງເພິ່ນບໍ່ທັນເຮັດຮົ້ວນີ້ກະ ເພິ່ນເຮັດຮົ້ວຮຽບຮ້ອຍພີ່ນ້ອງ ຖືວ່າເປັນງົບທາງບ່າວເຈັບເພິ່ນຊື້ມາເຮັດຮົ້ວຂະໜານໃຫ້ນ້ອງໆເພິ່ນ ກະພໍເພິ່ນໄດ້ເຮັດສວນຄົວພີ່ນ້ອງເອີຍ ນີ້ ສວນຄົວນຳເນາະພີ່ນ້ອງເນາະ. ແຕ່ລໍຖ້ານ້ອງເຮັດວຽກແລ້ວພີ່ນ້ອງ ກໍຈັ່ງຊິໄດ້ສອບຖາມໄປນຳກັນພີ່ນ້ອງເອີຍ. ຖາມນ້ອງໆເພິ່ນຫັ້ນແຫຼະ ວ່າມີຄວາມຮູ້ສຶກແນວໃດທີ່ມີຜູ້ໃຫຍ່ ແລ້ວກະ FC ເນາະ ຄອມເມັນຫຼາຍໆຢ່າງຫຼາຍອັນເນາະ. ທາງບ່າວເຈັບບ່າວຕູນເພິ່ນກໍໄດ້ອອກໄປກ່ອນ ອອກເມືອໄປກ່ອນພີ່ນ້ອງເອີຍ ກໍໃຫ້ບ່າວມິກສືບຕໍ່ອັບເດດຕໍ່ຈາກຊ່ອງບ່າວເຈັບມາ. ກໍໂທດພັກເນາະ ນານພີ່ນ້ອງ. ທາງນ້ອງນ້ອຍເພິ່ນຄາໜຶ້ງເຂົ້າຢູ່ເນາະ ພີ່ນ້ອງເນາະ, ເຂົ້ານ້ອງເພິ່ນບໍ່ທັນສຸກ ກະເລີຍມີແຕ່ນ້ອງໃໝ່ກັບສວນຜັກ ເບິ່ງເຂົ້າຢູ່ເທິງເຮືອນແລ້ວ. ຖ້າເຂົ້າເພິ່ນສຸກກະ ບາງທີເພິ່ນກະຊິໄດ້ລົງມາຊ່ອຍ ຫຼືວ່ານ້ອງໃໝ່ຊິຫົດແລ້ວກ່ອນກະມີເນາະ ພີ່ນ້ອງເນາະ, ເພາະວ່າສວນຜັກເພິ່ນກະບໍ່ໄດ້ຫຼາຍປານໃດເນາະ ພີ່ນ້ອງເນາະ, ຈັກໜ້ອຍກະແລ້ວແລ້ວ. ໂອເຄ ພີ່ນ້ອງ ມີແຕ່ລໍຖ້ານ້ອງເພິ່ນເຮັດວຽກແລ້ວກ່ອນ ແລ້ວຈັ່ງຊິສອບຖາມນ້ອງໆເພິ່ນເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ມີແຕ່ຂຶ້ນມາຫານ້ອງນ້ອຍເພິ່ນ ແລ້ວລະບໍ່ ເພິ່ນໜຶ້ງເຂົ້າເນາະ. ກຳລັງຊິຊ່ວຍບໍ່? ນ້ອງເພິ່ນກະກຳລັງຊິຊ່ວຍເຂົ້າເນາະ ພີ່ນ້ອງເນາະ. ໂອເຄ ໂອເຄ ນ້ອງເພິ່ນກະຊ່ວຍເຂົ້າ ພີ່ນ້ອງ. ນ້ອງໃໝ່ກະຂຶ້ນມາແຕ່ຫົດສວນ ກະຊິໄດ້ສອບຖາມປະກອບກັນເລີຍ ພີ່ນ້ອງເນາະ. ກະອາດຊິບໍ່ຢາກໄດ້ຍິນແດ່ເດີ ພີ່ນ້ອງເດີ ເພາະວ່າທາງບ່າວມິກເອງກະບໍ່ມີໄມເນາະ ພີ່ນ້ອງເນາະ. ໂອເຄ ພີ່ນ້ອງ ມີແຕ່ລໍຖ້າທາງນ້ອງໃໝ່ເພິ່ນຂຶ້ນມາແຕ່ຫົດນາເນາະ. ພໍດີນ້ອງໃໝ່ກຳລັງແລ້ວບໍ່? ສະບາຍດີ. ໄປຂຶ້ນເທິງເຮືອນເລີຍ ມັນຈັ່ງບໍ່ອັນນັ້ນເນາະ. ນັ່ງຢູ່ຫັ້ນກະໄດ້ ນັ່ງ. ໂອເຄເນາະ ນ້ອງໃໝ່ເພິ່ນກະຂຶ້ນມາແລ້ວ ແລ້ວກະນ້ອງເພິ່ນກະຊ່ວຍເຂົ້າລຽບຮ້ອຍ ພີ່ນ້ອງເອີຍ. ຖືວ່າ ແຕ່ທາງບ່າວມິກກະຊິໄດ້ສອບຖາມນ້ອງໆເພິ່ນເນາະ ພີ່ນ້ອງເນາະ. ຈັກຕິບໃສ່? ຮະ? ຈັກຕິບມີ? ສອງຕິບບໍ່? ເວົ້າແຮງໆເດີ. ໂດຍ. ແບບບ່າວມິກບໍ່ມີໄມເດ້. ສອງຕິບ. ໃສ່ຕິບໜຶ່ງເດ້. ສອງອັນ ໄດ້ຕິບມັນບໍ່ແມ່ນຫວາເຊິ່ງ? ຮະ? ໂອເຄ ພີ່ນ້ອງ ຕອນນີ້ນ້ອງເພິ່ນກະຫົດນາໜຶ້ງເຂົ້າລຽບຮ້ອຍແລ້ວເນາະ ພີ່ນ້ອງເນາະ. ມີແຕ່ທາງບ່າວມິກກະຊິໄດ້ສອບຖາມນ້ອງໆເພິ່ນເລີຍ ພ້ອມກັນເນາະ ພີ່ນ້ອງເນາະ ໃຫ້ FC ໄດ້ຮັບຮູ້. ມີແຕ່ໄວ້ເລີຍ ແລ້ວກະນັ່ງຫຍັບ ນັ່ງຢູ່ຫັ້ນເລີຍ. ໂອເຄເນາະ ພີ່ນ້ອງ ນ້ອງໃໝ່ກັບນ້ອງນ້ອຍ ໃຫ້ນັ່ງປິ່ນໜ້າເພິ່ນ. ໂອເຄ ພີ່ນ້ອງເນາະ ທາງບ່າວມິກກະຊິສອບຖາມນ້ອງເພິ່ນເລີຍ ທີ່ວ່າມີງົບທາງບ່າວເຈັບມາແມ່ນບໍ່? ໂດຍ. ໂດຍ ຖືວ່າ ໄດ້ແລ້ວ ສັງກະສີ. ເວົ້າແຮງໆເດີ. ພໍ່ໃຫຍ່ທາງບ່າວເຈັບລາວຊ່ວຍ. ພໍ່ໃຫຍ່ໃຈບຸນບໍ່? ໂດຍ. ໂດຍ ໂອ້ ດີໃຈບໍ່? ດີໃຈ. ນ້ອງນ້ອຍເດ? ດີໃຈ. ນ້ອງນ້ອຍກະດີໃຈເນາະ. ກະບ່າວມິກມາກະບໍ່ມີຫຍັງຊິໃຫ້ນ້ອງໆເດີ. ໂດຍ. ບ່າວມິກກະມາອັບເດດໃຫ້ FC ຫຼາຍໆຄົນໄດ້ເຫັນຫັ້ນແຫຼະ. ເຜື່ອມີຜູ້ໃຫຍ່ໃຈບຸນໄດ້ເຂົ້າມາທາງຊ່ອງບ່າວມິກ ຫຼືວ່າເຫັນນ້ອງໆເນາະ ຢາກຊ່ອຍເຫຼືອສິ່ງທີ່ຂາດຫາຍ ສິ່ງທີ່ບໍ່ທັນພໍເປັນຂັ້ນເປັນຕອນນີ້ແຫຼະ ພີ່ນ້ອງເອີຍ. ຕອນນີ້ນ້ອງໆຍັງຕ້ອງການຫຍັງແດ່ທີ່ບໍ່ພໍ? ແອບ ວົງກົບ ແລ້ວກະບານປະຕູ. ໂອ້ ແຕ່ວ່າຫຼັກໆແມ່ນສາມຢ່າງຕອນນີ້ເນາະ. ກະຄ່ອຍເປັນຄ່ອຍໄປເດີ. ຖ້າວ່າມີຜູ້ໃຫຍ່ໃຈບຸນເພິ່ນເຫັນມາຊ່ອຍ ກະຂອບມົກຂອບໃຈເພິ່ນເດີ. ບ່າວມິກກະ ຕອນນີ້ນ້ອງໆເພິ່ນກະຕ້ອງການແຕ່ແປ້ນແອ້ມກັບວົງກົບ ແລ້ວກະບານປະຕູເນາະ. ໂດຍ. ວົງກົບນີ້ສາມບໍ່? ໂດຍ. ວົງກົບນີ້ສາມ ບານປະຕູນີ້ ສາມ ແລ້ວກໍປ່ອງອຽມສອງເນາະ. ໂດຍ ລວມໝົດພໍດີເປັນເຈັດວົງ ເຈັດບ້ານເນາະ. ໂດຍ ນະ ກະສອບຖາມນ້ອງເພິ່ນແຫຼະ ກະດີອົກດີໃຈບໍ່? ດີອົກດີໃຈ. ກະມີແຕ່ໃຫ້ນ້ອງໆອວຍພອນໃຫ້ເພິ່ນເດີ ທີ່ເພິ່ນຊ່ອຍເຫຼືອທາງຜູ້ໃຫຍ່ ທາງບ່າວເຈັບ ເພິ່ນໄດ້ຊ່ອຍເຫຼືອສັງກະສີເນາະ. ໂດຍ ໂອເຄ. ຂອບໃຈພໍ່ໃຫຍ່ ຂອບໃຈແມ່ເດັກຫຼາຍໆເດີ. ໂດຍ ທີ່ຊ່ວຍເຫຼືອຄອບຄົວຂອງນ້ອງນ້ອຍ ແລະ ນ້ອງໃໝ່. ໂດຍ ຂໍອວຍພອນໃຫ້ພໍ່ໃຫຍ່ໃຈບຸນ ຈົ່ງມີແຕ່ສຸຂະພາບແຂງແຮງ. ໂດຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ສຸກກາຍສຸກໃຈ ໃຫ້ມາເທົ່າໃດຂໍໃຫ້ກັບໄປສູ່ຮ້ອຍເທົ່າພັນເທົ່າເດີ ສາທຸ. ໂດຍ ໂອເຄເນາະ ພີ່ນ້ອງເນາະ ທາງນ້ອງນ້ອຍເພິ່ນກໍໄດ້ຂອບອົກຂອບໃຈຜູ້ໃຫຍ່ໃຈບຸນເພິ່ນແລ້ວ. ຄລິບນີ້ກໍບ່າວມິກກໍຊິໄດ້ມາຕອບປະເດັນສ່ຳນີ້ແຫຼະ ພີ່ນ້ອງເອີຍ ຖືວ່າອັບເດດໃຫ້ FC ທຸກໆທ່ານ ຫຼື ຜູ້ໃຫຍ່ໃຈບຸນໄດ້ເຫັນເນາະ. ກະຖືວ່າຊິຂໍຕົວ ພີ່ນ້ອງເອີຍ ກະບ່າວມິກກໍຊິໄດ້ຈົບຄລິບແລ້ວ ພີ່ນ້ອງ ເພາະວ່າຄວາມຈຳຂອງບ່າວມິກຈຳນວນເຕັມເນາະ ພີ່ນ້ອງເນາະ ບໍ່ພຽງພໍ. ໂອເຄເນາະ ພີ່ນ້ອງເນາະ ທາງບ່າວມິກກໍຊິໄດ້ຂໍໂຕລາ ພີ່ນ້ອງເອີຍ ໄວ້ພົບກັນຄລິບໜ້າເນາະ ພີ່ນ້ອງເນາະ. ຄລິບນີ້ກໍຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ ທາງບ່າວເຈັບເພິ່ນໄດ້ສົມທົບສັງກະສີໃຫ້ນ້ອງເນາະ ຖືວ່າສຳເລັດທາງດ້ານສັງກະສີເນາະ ພີ່ນ້ອງເນາະ. ທາງບ່າວມິກກໍຂໍຂອບຄຸນຜູ້ໃຫຍ່ຫຼາຍໆເດີ ທີ່ເຂົ້າມາຊ່ອຍເຫຼືອນ້ອງໆເພິ່ນ ແລ້ວກະຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງ ບໍ່ວ່າຊິເຮັດອີ່ຫຍັງກໍຕາມ ຂໍໃຫ້ເພິ່ນມີສຸກ ມີຄວາມຈະເລີນຮຸ່ງເຮືອງໃນໜ້າທີ່ການງານທຸກໆດ້ານ ຂໍໃຫ້ມີສຸຂະພາບແຂງແຮງ ແລະ ຄລິບນີ້ກໍຂໍຂອບຄຸນຫຼາຍໆ ຜູ້ໃຫຍ່ ຂໍໃຫ້ເພິ່ນຈົ່ງມີແຕ່ເຮັງໆປັງໆເດີ ເຂົ້າມາ ແລ້ວກໍຂອບອົກຂອບໃຈ FC ທາງບ່າວມິກຫຼາຍໆ ທີ່ເຂົ້າສູ່ຊ່ອງບ່າວມິກ ແລ້ວກໍຄອຍຕິດຕາມຊ່ອງບ່າວມິກມາຕະຫຼອດເນາະ ພີ່ນ້ອງເນາະ. ຂໍໃຫ້ທຸກທ່ານຈົ່ງເຮັງໆປັງໆ ບໍ່ວ່າຊິຢູ່ໄທ ຫຼື ຢູ່ຕ່າງປະເທດ ກະຍິນດີນຳເດີ. ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງ ບ່າວມິກກໍຊິໄດ້ຂໍໂຕລາ ໄວ້ພົບກັນຄລິບຕໍ່ໆໄປພີ່ນ້ອງ. ຄລິບນີ້ກະຂໍກ່າວຄຳວ່າສະບາຍດີພີ່ນ້ອງ ບາຍບາຍ.